ໄປເບິ່ງຕໍ່ທີ່ກອງປະຊຸມລັດຖະມົນຕີປ້ອງກັນປະເທດອາຊຽນວົງແຄບໄດ້ໄຂຂຶ້ນຢ່າງເປັນທາງການ. ທ່ານພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ໄດ້ເຂົ້າຮ່ວມກອງປະຊຸມລັດຖະມົນຕີປ້ອງກັນປະເທດອາຊຽນວົງແຄບ ADMM Retreat ເຊິ່ງໄດ້ຈັດຂຶ້ນທີ່ແຂວງສຽມຣຽບ ລາຊະອານາຈັກກຳປູເຈຍ ພາຍໃຕ້ຫົວຂໍ້ຄວາມສາມັກຄີເພື່ອຄວາມໝັ້ນຄົງທີ່ກົມກຽວ ໃນວັນທີ 22 ພະຈິກ 2022 ນີ້. ກອງປະຊຸມລັດຖະມົນຕີປ້ອງກັນປະເທດອາຊຽນວົງແຄບໃນຄັ້ງນີ້ ແມ່ນໄດ້ດຳເນີນພາຍໃຕ້ການເປັນປະທານຂອງທ່ານພົນເອກ ສົມເດັດ ພິໄຈ ເສນາເຕຍບັນ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດແຫ່ງລາຊະອານາຈັກກຳປູເຈຍ. ມີບັນດາທ່ານລັດຖະມົນຕີປ້ອງກັນປະເທດຈາກເກົ້າປະເທດສະມາຊິກອາຊຽນ ແລະ ທ່ານເລຂາທິການໃຫຍ່ອາຊຽນ ເຂົ້າຮ່ວມກອງປະຊຸມດັ່ງກ່າວ. ຈຸດປະສົງຫຼັກຂອງກອງປະຊຸມແມ່ນເພື່ອແລກປ່ຽນທັດສະນະກ່ຽວກັບສະພາບຄວາມໝັ້ນຄົງຂອງພາກພື້ນ ແລະ ສາກົນ, ເພື່ອເປັນທິດທາງໃນການຮ່ວມມືຂອງກອງປະຊຸມລັດຖະມົນຕີປ້ອງກັນປະເທດອາຊຽນໃນອະນາຄົດ, ຄຽງຄູ່ກັບສິ່ງທ້າທາຍທີ່ເກີດຈາກການແຜ່ລະບາດຂອງພະຍາດໂຄວິດ-19. ບັນດາປະເທດສະມາຊິກອາຊຽນຍັງໄດ້ຍົກບັນຫາດັ່ງກ່າວນັ້ນເປັນສິ່ງທ້າທາຍທີ່ບໍ່ແມ່ນການທະຫານຕ່າງໆ ທີ່ຍັງສືບຕໍ່ເປັນໄພຂົ່ມຂູ່ຕໍ່ຄວາມໝັ້ນຄົງຂອງພາກພື້ນ ແລະ ສາກົນ, ເປັນຕົ້ນແມ່ນການແຂ່ງຂັນຂອງປະເທດມະຫາອຳນາດ, ໄພພິບັດທາງທຳມະຊາດ, ການກໍ່ການຮ້າຍ, ຄວາມໝັ້ນຄົງທາງທະເລ ແລະ ອື່ນໆ. ກອງປະຊຸມລັດຖະມົນຕີປ້ອງກັນປະເທດອາຊຽນເຫັນວ່າ ອາຊຽນຕ້ອງໄດ້ຮັດແໜ້ນຄວາມສາມັກຄີ, ສຸມໃສ່ການສ້າງຂີດຄວາມສາມາດ ແລະ ການເຮັດວຽກຮ່ວມກັນ ເພື່ອສາມາດຕອບໂຕ້ບັນດາສິ່ງທ້າທາຍຕ່າງໆເຫຼົ່ານັ້ນໄດ້ຢ່າງມີປະສິດທິພາບ ແລະ ທັນການ. ໃນຕອນບ່າຍຂອງວັນດຽວກັນ, ທ່ານຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດພ້ອມຄະນະ ຍັງໄດ້ເຂົ້າຮ່ວມກອງປະຊຸມບໍ່ເປັນທາງການລັດຖະມົນຕີປ້ອງກັນປະເທດອາຊຽນ-ອາເມລິກາ ແລະ ກອງປະຊຸມບໍ່ເປັນທາງການລັດຖະມົນຕີກະຊວງປ້ອງກັນປະເທດອາຊຽນ-ອິນເດຍ. ສອງກອງປະຊຸມດັ່ງກ່າວນີ້ມີຈຸດປະສົງເພື່ອຕີລາຄາຄືນສາຍພົວພັນສອງຝ່າຍອາຊຽນ-ອາເມລິກາ ແລະ ອາຊຽນ-ອິນເດຍທີ່ຜ່ານມາ, ເພື່ອພ້ອມກັນສືບຕໍ່ຮັດແໜ້ນສາຍພົວພັນຮ່ວມມື, ໂດຍສະເພາະໃນຂົງເຂດການເມືອງຄວາມໝັ້ນຄົງອາຊຽນ. ໃນນັ້ນ, ບັນດາລັດຖະມົນຕີກະຊວງປ້ອງກັນປະເທດອາຊຽນ ໄດ້ສະເໜີໃຫ້ອາເມລິກາ ແລະ ອິນເດຍ ໃນຖານະເປັນຄູ່ຮ່ວມຍຸດທະສາດຮອບດ້ານຂອງອາຊຽນ ໃຫ້ສືບຕໍ່ຊຸກຍູ້ການສ້າງຂີດຄວາມສາມາດການຮ່ວມມືທີ່ເປັນຮູບປະທຳ ແລະ ຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ, ພ້ອມທັງສົ່ງເສີມຄວາມເປັນແກນກາງຂອງອາຊຽນ. ຄະນະຜູ້ແທນຂອງກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຈະສືບຕໍ່ເຂົ້າຮ່ວມກອງປະຊຸມລັດຖະມົນຕີປ້ອງກັນປະເທດອາຊຽນບວກ, ເຊິ່ງລວມມີ 10 ປະເທດສະມາຊິກອາຊຽນ ແລະ ແປດປະເທດຄູ່ເຈລະຈາ ທີ່ຈະຈັດຂຶ້ນໃນວັນທີ 23 ພະຈິກ 2022.